ເຈົ້າເຄີຍເຫັນເຊີຣີ ເຊີຣີລາວບໍ່ນີ້ນະ? ໝາກເຊີຣີນີ້ນະ ຕາຍແລ້ວ ວ່າເປັນແບບຊີ້ ບໍ່ເຄີຍເຫັນຈັກເທື່ອນີ້ນະ. ແລ້ວພໍຕະລຸງຕົງເຕັງໄດ້ຍິນຂ່າວເນາະວ່າຫຼວງພະບາງກໍມີໝາກເຊີຣີຄືກັນ ອັນນີ້ກໍບໍ່ໄດ້ລໍຊ້າ ບໍ່ໄດ້ໜ້າ ບໍ່ໄດ້ຫຼັງຫຍັງ ຂີ່ເຮືອແບບ non-stop ເພື່ອທີ່ຈະໄປຫຼວງພະບາງ ໄປໄລ່ລ່າຫາຄວາມຈິງ. ນີ້ກໍຢາກຮູ້ຄືກັນວ່າຫຼວງພະບາງສາມາດປູກຕົ້ນໝາກເຊີຣີໄດ້ລະຫວາ? ແລະໃນທີ່ສຸດກໍເຈີແລ້ວ ຕົ້ນໝາກເຊີຣີ. ເຊີຣີລາວ ໜ້າຕາເປັນແບບຊີ້ນີ້ເອງນີ້ຫວາ? ອັນນີ້ຍັງບໍ່ສຸກເທື່ອ. ເຈົ້າເຄີຍເຫັນເຊີຣີ ເຊີຣີລາວບໍ່ນີ້ນະ? ໝາກເຊີຣີນີ້ນະ ຕາຍແລ້ວ ວ່າເປັນແບບຊີ້ ບໍ່ເຄີຍເຫັນຈັກເທື່ອນີ້ນະ. ອັນນີ້ເພິ່ນຍັງບໍ່ໄດ້ສຸກເທື່ອເດີ ສີເຫຼືອງໆຂຽວໆນີ້ນະ ແຕ່ວ່າໂຕແດງໆກ່ຳໆນີ້ມັນຊິອອກສົ້ມໆຫວານໆນີ້ນະ. ເຊີຣີລາວວ່າຊັ້ນ ໄທເມືອງຫຼວງເອີ້ນໝາກຄັງ. ເຈົ້າເຄີຍກິນບໍ່? ສ່ວນລົດຊາດນັ້ນຊິສົ້ມຫຼືຊິຫວານຈັ່ງໃດນັ້ນ ໄປເບິ່ງນຳກັນເລີຍ. ເຊີຣີລາວ ໃບຄືລິ້ນຈີ່ເລີຍ ເຊີຣີລາວ. ອັນນີ້ແຮ່ງຂົ້ວບັກໃຫຍ່ ໝາກງາມໆເລີຍ ແດງຈຳປ້ອມຈຳແປ້ມຢູ່ພຸ້ນນະ ຢູ່ເທິງພຸ້ນນະ ມັນຖ່າຍບໍ່ໄດ້ ມັນຢູ່ສູງໂພດ ມືບໍ່ຮອດ. ມືບໍ່ຮອດນະ ປ່ຽວ. ແຊບໆ ແຊບບໍ່? ແຕ່ວ່າໂຕກ່ຳນັ້ນຊົງຊິຫວານໜ້ອຍໜຶ່ງ. ອັນນີ້ອອກສົ້ມ. ໝາກຄັງວ່າຊັ້ນ. ໂອ້ ໝາກຄັງ ເຊີຣີລາວ ນ້ຳບັກງາມໆ ເປັນຕາແຊບປານຫຍັງ. ແນມທຳອິດຄິດວ່າອັນລິ້ນຈີ່ ໃບມັນຄືລິ້ນຈີ່ເລີຍ. ລອງຄອມເມັນກັນມາເບິ່ງເດດູວ່າຕົ້ນໝາກອັນນີ້ຢູ່ບ້ານເຈົ້າເອີ້ນວ່າໝາກອີ່ຫຍັງ?